ພາຍຫຼັງການປະກາດຮັບຮອງການສ້າງຕັ້ງສະພາການຄ້າສາທາລະນະລັດປະຊາຊົນຈີນປະຈຳແຂວງອຸດົມໄຊ ກໍໄດ້ຈັດພິທີເປີດປ້າຍສຳນັກງານສະພາການຄ້າຢ່າງເປັນທາງການ ດ້ວຍບັນຍາກາດທີ່ຄຶກຄື້ນ ແລະ ເປັນສັນຍະລັກແຫ່ງການຮ່ວມມືທີ່ດີລະຫວ່າງສອງປະເທດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ຕຸລາ 2025 ໂດຍການເຂົ້າຮ່ວມຂອງປະລິນຍາເອກ ວົງສະຫວັນ ໄຊຍະວົງ ປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ຈາງ ເຊີຜິງ ກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳແຂວງຫຼວງພະບາງ, ພ້ອມດ້ວຍຄະນະປະທານສະພາການຄ້າຈີນປະຈຳແຂວງອຸດົມໄຊ ແລະ ແຂກເຊີນຈາກພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ບັນດາການນຳແຕ່ລະຂັ້ນຂອງຝ່າຍລາວ ແລະ ຈີນ ໄດ້ຂຶ້ນມີຄຳເຫັນສະແດງຄວາມຍິນດີຕໍ່ການສ້າງຕັ້ງສະພາການຄ້າຄັ້ງນີ້ ແລະ ສະແດງໃຫ້ເຫັນເຖິງຄວາມສຳຄັນໃນການສ້າງຕັ້ງສະພາການຄ້າ, ເຊິ່ງເປັນການເຊື່ອມຕໍ່ເພື່ອຊຸກຍູ້ພົວພັນການຄ້າ ແລະ ການລົງທຶນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ສະພາການຄ້າຈະເປັນກຳລັງສຳຄັນໃນການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊ ໃຫ້ມີການເຕີບໃຫຍ່ຂະຫຍາຍຕົວ. ຈາກນັ້ນ, ປະທານສະພາການຄ້າຈີນປະຈຳແຂວງອຸດົມໄຊ ພ້ອມດ້ວຍການນຳແຂວງອຸດົມໄຊ ໄດ້ຮ່ວມກັນເປີດປ້າຍສະພາການຄ້າຢ່າງເປັນທາງການ. ການສ້າງຕັ້ງ ແລະ ເປີດສຳນັກງານສະພາການຄ້າສາທາລະນະລັດປະຊາຊົນຈີນ ປະຈຳແຂວງອຸດົມໄຊ ເພື່ອເຕົ້າໂຮມ ແລະ ຄຸ້ມຄອງຕິດຕາມ, ກວດກາບັນດາຫົວໜ່ວຍທຸລະກິດຊາວຈີນ ທີ່ດຳເນີນທຸລະກິດໃນແຂວງອຸດົມໄຊ, ພ້ອມທັງໃຫ້ການຊ່ວຍເຫຼືອ ແລະ ຄຳປຶກສາແກ່ນັກທຸລະກິດຈີນ ເພື່ອໃຫ້ການຄ້າດຳເນີນທຸລະກິດເປັນໄປໄດ້ຢ່າງຖືກຕ້ອງຕາມກົດໝາຍ ແລະ ລະບຽບການຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນກົນໄກສຳຄັນໃນການດຶງດູດນັກລົງທຶນໃໝ່ຈາກສາທາລະນະລັດປະຊາຊົນຈີນ ເຂົ້າມາລົງທຶນໃນຂະແໜງການຕ່າງໆທີ່ມີທ່າແຮງຂອງແຂວງ, ຮ່ວມມືກັບພາກລັດຂອງແຂວງອຸດົມໄຊ ເພື່ອຊ່ວຍເຫຼືອດ້ານທຶນຮອນ, ເຕັກນິກວິຊາການ ແລະ ພັດທະນາສິນຄ້າກະສິກຳ ແລະ ອຸດສາຫະກຳປຸງແຕ່ງ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ. ແຂວງອຸດົມໄຊມີທ່າແຮງທາງດ້ານສິນຄ້າກະສິກຳ ແລະ ແຮ່ທາດ ແລະ ມີທຸລະກິດຊາວຈີນດຳເນີນງານຢູ່ແລ້ວປະມານ 108 ບໍລິສັດ. ການຮ່ວມມືຜ່ານມາລະຫວ່າງແຂວງອຸດົມໄຊ ແລະ ຝ່າຍຈີນ ໄດ້ສຸມໃສ່ຫຼາຍຂົງເຂດເປັນຕົ້ນ ການຮ່ວມມືດ້ານວິຊາການກະສິກຳ, ການພັດທະນາສູນສາທິດເຕັກນິກກະສິກຳ, ໂຄງການຄຸ້ມຄອງຊີວະນານາພັນ ແລະ ໂຄງການປູກພືດທົດແທນການປູກຝິ່ນ. ການສ້າງຕັ້ງສະພາການຄ້າຄັ້ງນີ້ ຈະເປັນການຍົກລະດັບການຮ່ວມມືໃຫ້ມີປະສິດທິພາບ ແລະ ເປັນລະບົບຫຼາຍຂຶ້ນ, ເປັນການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືທາງດ້ານເສດຖະກິດການຄ້າ ໃຫ້ກ້າວສູ່ລະດັບໃໝ່ ເພື່ອຜົນປະໂຫຍດຮ່ວມກັນຂອງທັງສອງປະເທດ.